ເຮົາມາເບິ່ງຢູ່ໃນຂໍ້ທີ 30 ຂອງບົດສຽງຈົດຊັ້ນ ມ.4 ວິຊາວິທະຍາສາດທຳມະຊາດເນາະ ໃນສົກຮຽນ 2023-2024. ເບິ່ງຄຳຖາມທີ່ເພິ່ນໃຫ້ມາກໍຄື ຖ້າໃຊ້ຫົວທຽນທີ່ມີເລກກຳລັງ 6 ໂວນ ຄິດຕໍ່ 0.45 ອຳແປເນາະ ຕໍ່ໃສ່ບໍ່ໄຟຟ້າ 6 ໂວນຄືກັນ ເປັນເວລາ 1 ຊົ່ວໂມງ ມັນຈະຜະລິດແຮງງານໄຟຟ້າອອກເທົ່າໃດ? ຄືເຮົາຊອກຫາແຮງງານໄຟຟ້າເນາະ. ອັນນີ້ມັນກໍຈະມາຕົງກັບສູດເລີຍ, ແຕ່ວ່າກ່ອນຈະໄປແກ້ນີ້ ອາຈານກໍຈະມາວາງຂັ້ນຕອນສິ່ງທີ່ຮູ້ກ່ອນເນາະ. ສິ່ງທີ່ຮູ້ ເຮົາມີຜົນລົບລະດັບໄຟຟ້າຢູ່ໃນນີ້ 6 ໂວນເນາະ 6 ໂວນ ແລ້ວກໍກະແສໄຟຟ້າ I ເທົ່າ 0.45 ອຳແປ ຖ້າໄປອີກຍັງມີເວລາເນາະ ເປັນ 1 ຊົ່ວໂມງ. 1 ຊົ່ວໂມງນີ້ເຮົາຕ້ອງໄດ້ປ່ຽນເນາະ ເປັນວິນາທີ. 1 ຊົ່ວໂມງກໍຄື 60 ນາທີຄູນ 60 ວິນາທີ ກໍຈະເປັນ 3,000 ເນາະ 3,600 ວິນາທີ ເປັນຕົວ S ເນາະ. ໃນສິ່ງທີ່ຮູ້ກໍຈະມີສາມຕົວນີ້ ແລ້ວເຮົາໄປຊອກຫາ ເພື່ອໃຫ້ເຮົາ ມັນຈະຜະລິດແຮງງານເນາະ ພະລັງງານ ຜະລິດແຮງງານກໍຄືໂຕ W ແຮງງານ ຫຼື ພະລັງງານກໍຄືດຽວເນາະ W ນີ້ເທົ່າເທົ່າໃດ ແບບນີ້. ຕໍ່ມາ ເປັນຕົວແກ້ເນາະ. ຕົວແກ້ ເຮົາກໍຈະອີງຕາມສູດເລີຍເນາະ ອີງຕາມສູດພະລັງງານໄຟຟ້າ ຫຼືວ່າແຮງງານໄຟຟ້າ. ສູດແຮງງານໄຟຟ້ານີ້ຈະມີຫຼາຍໂຕຢູ່ເນາະ ແຕ່ວ່າເຮົາກໍຈະເລືອກໂຕທີ່ຖືກກັບສິ່ງທີ່ຮູ້ ຄືໃນນີ້ອາຈານຈະຂຽນມາໃຫ້ຄົບກ່ອນ. ແຮງງານໄຟຟ້ານີ້ຈະເທົ່າກຳລັງຄູນໃຫ້ກັບເວລາເນາະ ແລ້ວກໍເທົ່າ I U T ເທົ່າ U ກຳລັງສອງສ່ວນ R ຄູນ T ແລ້ວກໍຍັງເທົ່າ I ກຳລັງສອງຄູນ R ຄູນ T ແບບນີ້ເນາະ ຄືສູດຍາວຢູ່ ແຕ່ເຮົາກໍມາຫາໂຕທີ່ມັນຖືກກັບສິ່ງທີ່ຮູ້ ໃຫ້ມັນເອົາມາແກ້ເນາະ ຄືເຮົາມີ U ມີ I ມີ T ແມ່ນບໍ່? ສະນັ້ນມັນຈະຕົງກັບໂຕນີ້ເລີຍ U I T ຕົງໂຕນີ້ເລີຍເນາະ ແກ້ໂຕນີ້ ເພາະວ່າຖ້າຊິເອົາໂຕນີ້ P ບໍ່ມີ ຖ້າຊິເອົາໂຕນີ້ R ບໍ່ມີເນາະ ຖ້າຊິເອົາໂຕນີ້ R ກໍບໍ່ມີຄືກັນ ສະມາຕົງກັບ U I T ເຮົາກໍຈະຖອນເອົາໂຕທີ່ມີ U I T ເນາະ ຖອນແຮງງານນີ້ ແຮງງານໄຟຟ້າເນາະ ຈະເທົ່າ U I U T ແທນຄ່າເລີຍ ກໍຈະເປັນ I ແມ່ນ 0.45 U ກໍຈະເປັນ 6 ໂວນຄູນ 6 ເນາະ ຄູນໃຫ້ກັບເວລາກໍຈະເປັນ 3,600 ແບບນີ້. ດຽວນີ້ກໍຈະອອກຄຳຕອບແລ້ວເລີຍເນາະ ຄູນກັນ ແລ້ວຈະໄດ້ຄຳຕອບ. ດຽວອາຈານຈະຄູນຕິດເຄື່ອງຄິດເລກໄວ້ນີ້ເນາະ 0.45 ຄູນ 6 ຄູນໃຫ້ 3,600 ອອກຢູ່ 9,720 ເນາະ 9,720 ຫົວໜ່ວຍເປັນຈູນ. ນີ້ຄືຄຳຕອບ ຄືຄຳຕອບ 9,700 ຈູນເນາະ. ສະນັ້ນມັນກໍເລີຍມາຖືກໃສ່ຂໍ້ທີ່ເພິ່ນໝາຍມາໃຫ້ແລ້ວ ຢູ່ໃນຂໍ້ ງ ເນາະ 9,720. ຂໍ້ອື່ນມັນຈະບໍ່ອອກເປັນພັນແມ່ນບໍ່? ຈະອອກເປັນ ເລກນ້ອຍເນາະ, ອັນນີ້ເປັນ100ປາຍ, ອັນນີ້ເປັນ16ຈຸດ, ນີ້ເປັນສອງຈຸດ. ສະນັ້ນຂໍ້ທີ່ຖືກເປັນຂໍ້ທີ່ອັນໃດ? ຂໍ້ທີ່ຖືກເປັນຂໍ້ທີ່ ຂໍ້ ງ ເນາະ, ຂໍ້ ງ. ເຊິ່ງບົດເລກບົດນີ້ແມ່ນເຮົາຄວນເບິ່ງສອງຈຸດເນາະ. ຈຸດໜຶ່ງກໍຄືຫົວທຽນຂອງເຮົາຫັ້ນ 6ໂວນແລ້ວ, ແລ້ວເຮົາເອົາໄປຕໍ່ໃສ່ກັບ6ໂວນອີກບໍ່? ບາງເທື່ອນີ້ເຮົາເອົາໄປຕໍ່ໃຫ້ກັບ12ໂວນ ຫຼືວ່າໂວນທີ່ຕ່າງອອກໄປຫັ້ນນະ, ແລ້ວວິທີແກ້ມັນຈະບໍ່ຄືກັນແລ້ວເນາະ, ມັນຈະຍາກຂຶ້ນມາອີກ. ຖ້າເປັນ6ໂວນ ແລ້ວເອົາໄປຕໍ່ໃສ່ໝໍ້ໄຟຟ້າ6ໂວນອີກ ກໍຄືແກ້ງ່າຍແລ້ວເນາະ, ແກ້ຕາມສູດນີ້ເລີຍ, ສູດດຽວເລີຍ, ເພາະວ່າເຮົາຫວັງສິ່ງທີ່ຮູ້ U ຕົວດຽວເນາະ. ແຕ່ຖ້າວ່າອັນນີ້6ໂວນ, ອັນນີ້ລະອາດຈະຕ່າງຈາກ6ໂວນ 12 ຕົວຢ່າງເນາະ, 12ໂວນ, ເຮົາກໍຈະມີ U1 ຕົວນີ້ U1 ຕົວນີ້ເປັນ U2 ຜົນລົບ, ຜົນລົບລະດັບໄຟຟ້າກໍຈະມີສອງໂຕ, ສອງໂຕ ເຮົາກໍຈະໄດ້ແກ້ຕ່າງກັນ. ໃຫ້ເຮົາມາເບິ່ງຢູ່ສອງຈຸດນີ້ເນາະ. ຜົນລົບ ອັນນີ້ແມ່ນອັນທີໜຶ່ງ ກໍຄືຈຸດທີໜຶ່ງ, ເບິ່ງຢູ່ຜົນລົບສອງຕົວນີ້ຄືກັນບໍ່. ອັນທີສອງ ມາເບິ່ງເວລາເນາະ, ເບິ່ງເວລາ ເພິ່ນໃຫ້ມາເປັນນາທີບໍ ເພິ່ນໃຫ້ມາເປັນຊົ່ວໂມງ ເປັນວິນາທີເທົ່າໃດ. ບາງເທື່ອເພິ່ນຈະຂຽນວ່າເປັນເວລາເຄິ່ງຊົ່ວໂມງ, ບໍ່ຂຽນເປັນເລກໜຶ່ງຂຶ້ນມາເນາະ, ຂຽນເປັນ ຕົວຢ່າງເປັນເຄິ່ງຊົ່ວໂມງ, ເຄິ່ງຊົ່ວໂມງແບບນີ້ ກໍຄື30ນາທີຫັ້ນແຫຼະ ເຄິ່ງຊົ່ວໂມງ. ແຕ່ວ່າເພິ່ນບໍ່ຂຽນເປັນຕົວເລກ ແລ້ວເຮົາອາດຈະບໍ່ໄດ້ໃຊ້ເຄິ່ງຊົ່ວໂມງໃຫ້ມັນໄລ່ ມັນກໍມີ. ຫຼືເຮົາເອົາເຄິ່ງຊົ່ວໂມງ 30ນາທີ ເຮົາບໍ່ປ່ຽນຫົວໜ່ວຍເປັນວິ ມັນກໍບໍ່ໄດ້ເນາະ, ເຮົາຕ້ອງໄດ້ປ່ຽນຫົວໜ່ວຍຂອງຊົ່ວໂມງນີ້ໃຫ້ເປັນວິນາທີ ມັນຈຶ່ງຈະອອກຫົວໜ່ວຍເປັນຈູນເນາະ, ພະລັງງານຈຶ່ງອອກຫົວໜ່ວຍເປັນຈູນ ແລ້ວມັນຈຶ່ງຈະຖືກເນາະ. ສະນັ້ນຢູ່ໃນຂໍ້ນີ້ຫັ້ນ ໃຫ້ເບິ່ງສອງຈຸດ, ຈຸດທີໜຶ່ງກໍຄືເບິ່ງຜົນລົບສອງຕົວນີ້, ຈຸດທີສອງຄືເບິ່ງເວລາເນາະ, ກໍແກ້ອອກ. ສະນັ້ນຢູ່ໃນຂໍ້ນີ້ກໍຈະໝົດປະມານນີ້ເນາະ.